ວັນທີ 4 ທັນວາ 2025 ນີ້, ຄະນະພັກຮາກຖານຫ້ອງການເມືອງກອງພົນທີ 1 ໄດ້ຈັດພິທີປະກາດບົ່ງຕົວແຕ່ງຕັ້ງຄະນະໜ່ວຍພັກ 1 ແລະ ໜ່ວຍພັກ 4 ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ບຸນຄຸ້ມ ສີຄຳໄຊ ຄະນະປະຈຳພັກກອງພົນ, ເລຂາຄະນະພັກຮາກຖານຫ້ອງການເມືອງ, ມີພະແນກຈັດຕັ້ງພັກ, ຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກສົມບູນ ແລະ ສຳຮອງສອງໜ່ວຍພັກເຂົ້າຮ່ວມ. ສະຫາຍພັນໂທ ຂັນວິເລດ ມະນີລາດ ຮອງຫົວໜ້າພະແນກຈັດຕັ້ງພັກກອງພົນທີ 1 ໄດ້ຂຶ້ນອ່ານມະຕິຕົກລົງຂອງຄະນະພັກກອງພົນທີ 1 ວ່າດ້ວຍການບົ່ງຕົວແຕ່ງຕັ້ງສະຫາຍພັນໂທ ບຸນເນືອງ ສຸດດາວົງ ເປັນເລຂາໜ່ວຍພັກ 1 ປ່ຽນແທນສະຫາຍພັນໂທ ຄຳພັນ ຜຸຍຮອງວອນ ທີ່ພັກຜ່ອນຮັບບຳນານ, ສະຫາຍພັນໂທ ພູວຽງ ອະລຸນຊົມ ເປັນຮອງເລຂາໜ່ວຍພັກ 1 ປ່ຽນແທນສະຫາຍພັນໂທ ບຸນເນືອງ ສຸດດາວົງ ທີ່ເລື່ອນຂຶ້ນເປັນເລຂາໜ່ວຍພັກ, ບົ່ງຕົວແຕ່ງຕັ້ງສະຫາຍພັນໂທ ວັນພອນ ແກ້ວມະນີແສງ ເປັນເລຂາໜ່ວຍພັກ 4 ປ່ຽນແທນສະຫາຍພັນໂທ ຄຳພູ ແກ້ວສະຫວ່າງ ທີ່ເລື່ອນຂຶ້ນເປັນກຳມະການຄະນະພັກຮາກຖານ, ສະຫາຍພັນໂທ ທອງດີ ມີໄລພອນ ເປັນຮອງເລຂາໜ່ວຍພັກ 4 ປ່ຽນແທນສະຫາຍພັນໂທ ວັນພອນ ແກ້ວມະນີແສງ ທີ່ເລື່ອນຂຶ້ນເປັນເລຂາໜ່ວຍພັກ, ສະຫາຍພັນໂທ ຄຳມົນ ວັນໄຊ ເປັນກຳມະການການຄັງໜ່ວຍພັກ 4 ປ່ຽນແທນສະຫາຍພັນໂທ ທອງດີ ມີໄລພອນ ທີ່ເລື່ອນຂຶ້ນເປັນຮອງເລຂາໜ່ວຍພັກ. ການບົ່ງຕົວແຕ່ງຕັ້ງຄະນະໜ່ວຍພັກທັງນີ້ກໍເພື່ອປະຕິບັດຕາມຂໍ້ກຳນົດກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ໝວດທີ 2 ມາດຕາ 13 ວ່າດ້ວຍການບົ່ງຕົວແຕ່ງຕັ້ງ, ຍົກຍ້າຍ ແລະ ສິ້ນສຸດການເປັນກຳມະການພັກ ແລະ ທິດທາງປັບປຸງ ບູລະນະການຈັດຕັ້ງນຳພາໃນກຳລັງປະກອບອາວຸດໃຫ້ມີຄວາມໜັກແໜ້ນ, ເຂັ້ມແຂງຮອບດ້ານ, ເຂົ້າສູ່ລະບຽບແບບແຜນ, ແທດເໝາະກັບສະພາບການຕົວຈິງຂອງໜ້າທີ່ວຽກງານລວມໃນກົມກອງ, ເພື່ອພ້ອມກັນເຮັດສຳເລັດໜ້າທີ່ສຸດທີ່ສຳຄັນ ແລະ ມີກຽດສະຫງ່າຂອງພັກລັດ ກໍຄືກອງທັບມອບໝາຍໃຫ້.